2000 years later. ສະບາຍດີ, ພົບກັບຊ່ອງ ລຽວ ອະນຸສັກ ເດີ. ມື້ນີ້ສັກຈະມາສອນເພື່ອນໆໃນການເຮັດຂີດເສັ້ນໃຕ້ເອກະສານ ໂດຍເຮົາບໍ່ຈຳເປັນຕ້ອງຄລິກຫຼາຍໂຕ, ໃຊ້ພຽງຄີບອດເທົ່ານັ້ນ. ຈະເຮັດແນວໃດ? ໄປເບິ່ງວິທີນຳກັນເລີຍ. 2 seconds later. ການຂີດເສັ້ນໃຕ້ແບບລວດເລັວທີ່ສັກຈະມາແນະນຳ ຈະມີທັງໝົດຫົກແບບ ຫົກວິທີ. ເລີ່ມຈາກແບບແລກ. ແບບແລກກໍຈະເປັນການຂີດເສັ້ນໃຕ້ແບບເສັ້ນຊື່, ກໍໃຫ້ເພື່ອນໆພິມເຄື່ອງໝາຍລົບໃນຄີບອດສາມຄັ້ງ ແລ້ວກົດເອັນເຕີ. ເຮົາກໍຈະໄດ້ເສັ້ນໃຕ້ແບບຂີດເປັນເສັ້ນຊື່ແບບນີ້ເລີຍ. ແບບທີສອງຈະເປັນການຂີດເສັ້ນໃຕ້ແບບເສັ້ນຊື່ສອງເສັ້ນ. ໃຫ້ເພື່ອນໆພິມເຄື່ອງໝາຍເທົ່າກັບໃນຄີບອດສາມຄັ້ງ ແລ້ວກົດເອັນເຕີ. ພຽງເທົ່ານີ້ກໍຈະໄດ້ການຂີດເສັ້ນໃຕ້ເປັນເສັ້ນຊື່ສອງເສັ້ນແລ້ວ. ແບບທີສາມຈະເປັນການຂີດເສັ້ນໃຕ້ເສັ້ນດຽວແບບເຂັ້ມ. ວິທີການແມ່ນໃຫ້ເພື່ອນໆພິມເຄື່ອງໝາຍອັນເດີສກໍຢູ່ຄີບອດສາມຄັ້ງ. ຫຼັງຈາກນັ້ນກົດເອັນເຕີ ກໍຈະໄດ້ເສັ້ນໃຕ້ເປັນເສັ້ນຊື່ສີເຂັ້ມແບບທີ່ເຫັນເລີຍ. ແບບທີສີ່ ຂີດເສັ້ນໃຕ້ແບບເສັ້ນປະ. ສຳລັບໂຕນີ້ໃຫ້ເພື່ອນໆພິມເຄື່ອງໝາຍດອກຈັນໃນຄີບອດສາມຄັ້ງ ແລ້ວກົດເອັນເຕີ. ແບບທີຫ້າ ການຂີດເສັ້ນໃຕ້ແບບຫຼາຍເສັ້ນ. ວິທີນີ້ໃຫ້ເພື່ອນໆພິມເຄື່ອງໝາຍສີ່ຫຼ່ຽມ ຫຼືວ່າເຄື່ອງໝາຍເຊບໃນຄີບອດສາມຄັ້ງ ແລ້ວກໍກົດເອັນເຕີ. ເຮົາກໍຈະໄດ້ເສັ້ນໃຕ້ແບບຫຼາຍເສັ້ນແລ້ວ. ແບບສຸດທ້າຍ ແບບທີຫົກ. ແບບທີຫົກຈະເປັນການຂີດເສັ້ນໃຕ້ແບບຄື້ນ. ໃຫ້ພິມຕົວໜອນຢູ່ຄີບອດສາມຄັ້ງ ແລ້ວກົດເອັນເຕີ ກໍຈະໄດ້ເສັ້ນໃຕ້ເປັນຄື້ນທະເລແບບນີ້ເລີຍ. Much, much, much later. ກໍຮຽບຮ້ອຍແລ້ວສຳລັບວິທີການຂີດເສັ້ນໃຕ້ແບບລວດເລັວຫົກວິທີ ໂດຍການພິມຢູ່ຄີບອດ ບໍ່ມີຫຼາຍຂັ້ນຕອນເລີຍ. ສັກກໍຫວັງວ່າເພື່ອນໆຈະເອົາວິທີນີ້ໄປປັບໃຊ້ໃນການເຮັດວຽກຂອງເພື່ອນໆ. ຈັ່ງໃດກໍຝາກກົດໄລ ກົດແຊ ຫຼືເພື່ອນໆຄົນໃດທີ່ມີວິທີອື່ນອີກ ກໍສາມາດຄອມເມັນຢູ່ໃຕ້ຄລິບໃຫ້ສັກ ແລະ ໝູ່ຄົນອື່ນໄດ້ຮູ້ນຳເນາະ. ກໍຈະເປັນປະໂຫຍດຫຼາຍໃນການເຮັດວຽກເອກະສານ. ກົດຊັບສະໄຄຣບ໌ເປັນກຳລັງໃຈໃຫ້ສັກແດ່ເດີ. ສຳລັບຄລິບນີ້ ສະບາຍດີ.